ມາຕໍ່ EP 2 ກັບການນັ່ງເຮືອເກືອບ 6 ຊົ່ວໂມງ ເພື່ອຂຶ້ນໄປສ້າງກຸຕິຢູ່ທີ່ວັດເມືອງຈວນ ເຂດຍອດນ້ຳ. ສະບາຍດີໝົດທຸກຄົນເດີເນາະ. ຫຼັງຈາກທີ່ວ່າມື້ວານເຮົາໄດ້ຫ້າງຫາກະກຽມສະຖານທີ່ເພື່ອຈະໄດ້ຕັ້ງກຸຕິແລ້ວເນາະ, ມື້ນີ້ກໍຖືວ່າເປັນມື້ທີ່ວ່າເຮົາຈະໄດ້ຍົກເສົາຕັ້ງຂຶ້ນເນາະ. ໃນຊ່ວງຕອນເຊົ້າຕື່ນຂຶ້ນມາເນາະ, ພໍ່ອອກກໍມາກຽມຜ້າເຂົ້າຮ້ອຍ, ກໍໄດ້ນິມົນພໍ່ແມ່ຄູບາອາຈານມາສູດເນາະ ເພື່ອຂອບເຈົ້າຖິ່ນເຈົ້າຖານ ລຸກຂະເທວະດາອາຣັກຂາຢູ່ໃນເຂດວັດເມືອງຈວນເນາະ. ຫຼັງຈາກນັ້ນເຮົາກໍໄດ້ເລີ່ມສືບຕໍ່ຕັ້ງເສົາຂຶ້ນໄປເລີຍເນາະ. ຕອນນີ້ກະພໍ່ອອກແມ່ອອກຊາວບ້ານເມືອງຈວນເຮົາກະມາຊ່ວຍກັນຜູ້ລະເລັກຜູ້ລະນ້ອຍເນາະ, ຈັບຊ່ວຍກັນ. ຕອນນີ້ກະຖືວ່າກຸຕິເຮົາກະໄດ້ຕັ້ງຂຶ້ນມາເປັນຮູບເປັນຮ່າງແລ້ວ. ອັນນີ້ກະດ້ວຍແຮງສັດທາ ດ້ວຍຄວາມສາມັກຄີຂອງທຸກຄົນເນາະ ທີ່ວ່າໄດ້ຊ່ວຍກັນຜູ້ລະເລັກຜູ້ລະນ້ອຍ, ຈົນຕອນນີ້ເຮົາກະໄດ້ຕັ້ງກຸຕິຂຶ້ນໄປເນາະ. ການຕັ້ງກຸຕິເຮົານີ້ກະຖືວ່າໄວຂະໜາດເນາະ, ເກີນຄວາມຄາດໝາຍ ທີ່ວ່າເຮົາໄດ້ຕັ້ງຂຶ້ນມາເປັນຮູບເປັນຮ່າງ, ໄດ້ຕັດຫຼັງຄາ ແລະກະໄດ້ປູແປ້ນເນາະ. ຖ້າວ່າເຄື່ອງວັດຖຸອຸປະກອນເຮົານີ້ພໍນີ້ ອາດຈະເກືອບແລ້ວເນາະ, ຫຼືວ່າຖ້າວ່າເຮົາມີອັນມຸງ ຫຼືວ່າຖ້າວ່າເຮົາມີວົງກົບເນາະ ໃສ່ໃຫ້ໄດ້ທັນໄດ້ແອ້ມຝານີ້ກະ ບາງທີເຮົາເຮັດນີ້ມື້ທີສອງນີ້ກະອາດຈະແລ້ວເນາະ. ແຕ່ອັນນີ້ວັດຖຸອຸປະກອນເຮົານີ້ຍັງບໍ່ທັນພຽງພໍເນາະ, ສະນັ້ນເຮົາກະເຮັດໄປສ່ຳນີ້ກ່ອນເນາະ. ມາຮອດນີ້ເນາະ ຄູບາກະຊິໄດ້ມອບໃຫ້ພໍ່ອອກແມ່ອອກເຂດເມືອງຈວນໄດ້ສືບຕໍ່, ສ່ວນຄູບາກະຊິໄດ້ກັບກ່ອນເນາະ. ຮອດບຸນປີໃໝ່ສົງການ ແລະຊິໄດ້ຂຶ້ນມາສະເຫຼີມສະຫຼອງຮອດສົງການພຸ້ນແລ້ວເນາະ, ຈຶ່ງພົບກັນໃໝ່. ຄລິບນີ້ກະຊິໄດ້ຈົບເທົ່ານີ້ກ່ອນເນາະ, ກັບກ່ອນເດີເມືອງຈວນ, ຮອດສົງການແລ້ວຈຶ່ງພົບກັນໃໝ່. ສາທຸ.